ທ່ານນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ພົບປະສອງຝ່າຍກັບທ່ານນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາຊົນຈີນ. ໃນໂອກາດທີ່ເຂົ້າຮ່ວມກອງປະຊຸມສຸດຍອດອາຊຽນຄັ້ງທີ 40-41 ແລະ ກອງປະຊຸມສຸດຍອດທີ່ກ່ຽວຂ້ອງ ໃນມື້ວັນທີ 12 ພະຈິກ 2022 ນີ້, ສະຫາຍ ພັນຄຳ ວິພາວັນ ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ພົບປະສອງຝ່າຍກັບສະຫາຍ ຫຼີ ເຄີສຽງ ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາຊົນຈີນ ຢູ່ທີ່ໂຮງແຮມໂຣດວູດ ທີ່ພະນົມເປັນ ລາຊະອານາຈັກກຳປູເຈຍ. ສອງຝ່າຍໄດ້ສະແດງຄວາມພາກພູມໃຈເປັນຢ່າງຍິ່ງທີ່ໄດ້ມີໂອກາດໃນການພົບປະກັນແບບເຊິ່ງໜ້າທີ່ພະນົມເປັນໃນຄັ້ງນີ້, ເຊິ່ງເປັນຄັ້ງທຳອິດພາຍຫຼັງການແຜ່ລະບາດຂອງພະຍາດໂຄວິດ-19. ສອງຝ່າຍໄດ້ມີການຕີລາຄາສູງຕໍ່ກັບສາຍພົວພັນມິດຕະພາບທີ່ເປັນມູນເຊື້ອ ແລະ ການພົວພັນແບບຄູ່ຮ່ວມມືຍຸດທະສາດຮອບດ້ານໝັ້ນຄົງຍາວນານຕາມທິດສີ່ດີ ແລະ ເປັນຄູ່ຮ່ວມຊະຕາກຳລາວ-ຈີນ, ຈີນ-ລາວ ລະຫວ່າງສອງພັກ ແລະ ສອງລັດ ກໍຄືປະຊາຊົນສອງຊາດລາວ ແລະ ຈີນ ໃຫ້ນັບມື້ນັບໄດ້ຮັບການເສີມຂະຫຍາຍດ້ວຍຄຸນນະພາບໃໝ່ຢ່າງບໍ່ຢຸດຢັ້ງ ໃນລວງເລິກ ແລະ ລວງກວ້າງ. ພ້ອມນີ້ທັງສອງຝ່າຍກໍໄດ້ແຈ້ງສະພາບການພົ້ນເດັ່ນຢູ່ພາຍໃນປະເທດຂອງຕົນໃຫ້ກັນແລະກັນໄດ້ຮັບຊາບ, ພ້ອມທັງໄດ້ປຶກສາຫາລື ແລະ ທົບທວນກ່ຽວກັບການພົວພັນຮ່ວມມືສອງຝ່າຍໃນດ້ານຕ່າງໆ ໃນໄລຍະທີ່ຜ່ານມາ ກໍຄືໃນຕໍ່ໜ້າ ເຊັ່ນ ການຮ່ວມມືທາງດ້ານເສດຖະກິດ, ການຄ້າ, ການລົງທຶນດ້ານພະລັງງານ, ໂຄງການລົດໄຟລາວ-ຈີນ ແລະ ອື່ນໆ. ໂອກາດດັ່ງກ່າວນີ້, ສະຫາຍນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກໍໄດ້ສະແດງຄວາມຊົມເຊີຍຢ່າງສຸດໃຈຕໍ່ກັບຜົນສຳເລັດຂອງກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 20 ຂອງພັກຄອມມູນິດຈີນ ທີ່ຫາກໍປິດລົງໃນມື້ວັນທີ 22 ຕຸລາທີ່ຜ່ານມານີ້. ພ້ອມທັງໄດ້ຝາກຄວາມຢ້ຽມຢາມຖາມຂ່າວອັນອົບອຸ່ນຂອງສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ ເຖິງສະຫາຍ ສີຈິ້ນຜິງ ເລຂາທິການໃຫຍ່ຄະນະກຳມະການສູນກາງພັກຄອມມູນິດຈີນ. ພ້ອມກັນນັ້ນກໍໄດ້ຕາງໜ້າໃຫ້ແກ່ພັກ, ລັດຖະບານ ແລະ ປະຊາຊົນລາວບັນດາເຜົ່າ ສະແດງຄວາມຮູ້ບຸນຄຸນຢ່າງເລິກເຊິ່ງມາຍັງພັກ, ລັດຖະບານ ແລະ ປະຊາຊົນຈີນອ້າຍນ້ອງ ທີ່ໄດ້ໃຫ້ການສະໜັບສະໜູນ ແລະ ຊ່ວຍເຫຼືອແກ່ພັກ, ລັດຖະບານ ແລະ ປະຊາຊົນລາວຕະຫຼອດມາ, ໂດຍສະເພາະກໍແມ່ນການຕ້ານການແຜ່ລະບາດຂອງພະຍາດໂຄວິດ-19 ກໍຄືການຊ່ວຍເຫຼືອທາງດ້ານການແກ້ໄຂຄວາມຫຍຸ້ງຍາກທາງດ້ານອື່ນໆຕື່ມອີກ.